ບໍ່ໄດ້ກ່ຽວກັບຄະນະປະຊາຊົນອີກ. ສະນັ້ນ ຈົນກວ່າຊິຮູ້ເລື່ອງທັງໝົດ ຕ້ອງແມ່ນທະນາຄານນີ້ລົງທັນບໍລິສັດ PS ກ່ອນເນາະ. ອັນນີ້ຄືຄວາມຈິງ. ເຮົາຈະເຮັດອີ່ຫຍັງນອກເໜືອທະນາຄານບໍ່ໄດ້ ເພາະທະນາຄານເປັນຜູ້ຈັດການ PS ເອງ. ເຮົາຕ້ອງເຂົ້າໃຈຂໍ້ນີ້. ແລ້ວເຮົາກໍບໍ່ມີທາງຊິຕອບຜູ້ໃດໄດ້ ເພາະວ່າເຮົາຍັງຢູ່ໃນຂັ້ນຕອນດຳເນີນຄະດີຂອງທະນາຄານ ວ່າຊິໃຫ້ເຮົາດຳເນີນທຸລະກິດຕໍ່ບໍ່ ຫຼືວ່າຊິໃຫ້ຢຸດ. ສະນັ້ນ ເຮົາບໍ່ສາມາດທີ່ຈະຕອບໂຈດຜູ້ໃດໄດ້ເລີຍ, ບໍ່ສາມາດທີ່ຈະຜ່ານປະຕູນີ້ໄປໄດ້ ເພາະທະນາຄານເປັນຜູ້ສ້າງຕົວນີ້ຂຶ້ນມາ ແລະ ເປັນຜູ້ແກ້ຕົວນີ້ເອງເນາະ. ສະນັ້ນ ເຮົາຕ້ອງອະທິບາຍໃຫ້ເຂົາເຂົ້າໃຈວ່າເຮົາດຳເນີນຕົວນີ້ໄປຮອດໃສແລ້ວກັບທະນາຄານ. ຄັນທະນາຄານບໍ່ເປີດປະຕູ ເຮົາກໍເຮັດຫຍັງບໍ່ໄດ້. ອັນນີ້ເປັນຄວາມຈິງ ເພາະເຮົາກໍໄປລົມຢູ່ກະຊວງຍຸຕິທຳແລ້ວ ເພິ່ນກໍເຂົ້າໃຈ ເພິ່ນກໍວ່າແມ່ນ ພວກເຈົ້າເຮັດຫຍັງບໍ່ໄດ້ ເພາະດຽວນີ້ລັດຖະບານລົງສົ່ງອັນນ່າ ຄະນະກວດກາມາເອງເນາະ. ເຈັດທ່ານນີ້ມີຢູ່ແລ້ວ ເຂົາກຳລັງດຳເນີນຕົວນີ້. ຄັນພວກເຈົ້າເຮັດນອກເໜືອຕົວນີ້ ຫຼືວ່າເກີດການຊຸມນຸມປະຊຸມຂຶ້ນ ປະທ້ວງຂຶ້ນ ລັດຖະບານຊິຈັດການເອງ. ອັນນີ້ເປັນຄວາມຈິງຢູ່ຕະຫຼາດຫຼັກຊັບ ມື້ນັ້ນເປັນບົດບັນທຶກ. ສະນັ້ນທຸກຄົນຕ້ອງໄດ້ຟັງຕົວນີ້. ຂ້າພະເຈົ້າກໍເຮັດຫຍັງບໍ່ໄດ້ ຖ້າຂ້າພະເຈົ້າຊິເປີດໃຫ້ປະຊຸມຢູ່ນີ້ ຖ້າຜິດພາດເກີດມາ ໃຜຊິຮັບຜິດຊອບ? ຈຳເປັນຕ້ອງໄດ້ໃຫ້ເຂົາກັບກ່ອນ ຈົນກວ່າທະນາຄານໃຫ້ຄຳຕອບ. ກໍຄືກະຊວງຍຸຕິທຳກໍມີທາງບໍ່ສາມາດເວົ້າໄດ້ຊີ້ນະ. ເພິ່ນກໍຍັງສົ່ງພວກນີ້ມາເບິດນີ້.